ມື້ນີ້ກໍຄິດຢາກກິນຜັດກະເພົາເນາະ ກໍເລີຍຊິມາເຮັດຜັດກະເພົາໝູກອບໃສ່ໜໍ່ໄມ້ຝຣັ່ງສີຂາວນີ້ກິນໄປພ້ອມໆກັນເລີຍເນາະທຸກຄົນ. ຂັ້ນຕອນທຳອິດເຮົາກໍຈະມາຕັ້ງກະທະ ໃສ່ນ້ຳມັນມະກອກລົງໄປ ແລ້ວກໍຕາມດ້ວຍໝາກເຜັດ ແລະ ກະທຽມສັບແບບຊີ້ເນາະ ລົງໄປຜັດໃຫ້ມີກິ່ນຫອມກ່ອນເນາະ ແລ້ວກໍຈະໃສ່ໜໍ່ໄມ້ຝຣັ່ງ ອັນນີ້ກໍຈະປອກເປືອກ ແລ້ວກໍໄປລວກນ້ຳໃຫ້ສຸກໜ້ອຍໜຶ່ງກ່ອນເນາະ ແລ້ວກໍຈະຕາມດ້ວຍໃບໂຫລະພາ ແລ້ວກໍຕາມດ້ວຍໝູກອບເນາະ. ໝູກອບນີ້ເຮົາກໍຈະອົບໃຫ້ກອບດີກ່ອນເນາະ ແລ້ວກໍຈຶ່ງຄ່ອຍເອົາມາຜັດ ແລ້ວກໍຈະປຸງລົດຊາດໃສ່ແຕ່ຂະໜໍ ຊອດຫອຍ ແລ້ວກໍຊີອິ້ວຂາວເນາະ ເຮັດແບບງ່າຍໆເລີຍທຸກຄົນ. ແລ້ວກໍຈະຜັດສ່ວນປະສົມທຸກຢ່າງໃຫ້ເຂົ້າກັນດີ. ຫຼັງຈາກເຮົາຜັດສ່ວນປະສົມທຸກຢ່າງເຂົ້າກັນດີແລ້ວເນາະທຸກຄົນເນາະ ແລ້ວເຮົາກໍຈະຊີມເອົາລົດຊາດທີ່ເຮົາມັກເລີຍເນາະ. ໄດ້ລົດຊາດທີ່ເຮົາມັກແລ້ວ ເຮົາກໍຊິຕັກໃສ່ຈານພ້ອມເສີບເລີຍເນາະ ເສີບພ້ອມເຂົ້າຈ້າວແບບຊີ້ເລີຍທຸກຄົນ. ຫອມໆ ໜ້າແຊບຄັກພໍ່ແມ່ພີ່ນ້ອງ. ຜູ້ໃດຍັງບໍ່ທັນເຄີຍກິນກໍລອງເອົາໄປເຮັດກິນລອງເບິ່ງເດີ. ຜັດກະເພົາໜໍ່ໄມ້ຝຣັ່ງໃສ່ໝູກອບເນາະ ລົດຈັດຈ້ານ ແຊບໆ ທຸກຄົນ. ໜໍ່ໄມ້ຝຣັ່ງນີ້ກະຈະເອົາໄປລວກໃຫ້ມັນແບບສຸກໜ້ອຍໜຶ່ງເນາະ ພໍກອບໆ ແລ້ວກະເອົາມາຜັດກັນເລີຍເນາະທຸກຄົນເນາະ. ຜູ້ໃດມັກລົດຊາດແບບໃດກໍຈັດໄປເລີຍເນາະທຸກຄົນ. ສຳລັບໜໍ່ໄມ້ຝຣັ່ງສີຂາວນີ້ ຊ່ວງນີ້ກໍແມ່ນຍາມມັນແລ້ວເນາະ ມັນກໍຈະມີລົດຊາດຂົມໜ້ອຍໜຶ່ງ ຄ້າຍໆ ຄືໜໍ່ໄມ້ຂົມບ້ານເຮົາເລີຍທຸກຄົນ. ເອົາມາຜັດກະເພົາໄວ້ຊີ້ ຈະແມ່ນແຊບຄັກທຸກຄົນ ເຂົ້າກັນດີຄັກເດີ.